ວັນທີ 2 ຕຸລາ 2025 ນີ້, ພະນັກງານລັດຖະກອນອ້ອມຂ້າງແຂວງບໍ່ແກ້ວ ໄດ້ພ້ອມກັນສ້າງຂະບວນການອອກແຮງງານລວມ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນຄັ້ງທີ 7 ຂອງອົງຄະນະພັກແຂວງບໍ່ແກ້ວ. ການອອກແຮງງານໃນຄັ້ງນີ້ ມີບັນດາພະນັກງານ, ທະຫານ, ຕຳຫຼວດ, ພະແນກການ, ອົງການ, ລັດວິສາຫະກິດ ໄດ້ພ້ອມພາກັນອະນາໄມ, ເກັບມ້ຽນຂີ້ເຫຍື້ອ, ປັດກວາດ, ຕັດ, ຕົບແຕ່ງຕົ້ນດອກໄມ້ ຢູ່ສວນສາທາລະນະຮ່ວມໃຈພັດທະນາຂອງແຂວງ ໃຫ້ມີຄວາມສະອາດ, ເປັນລະບຽບຮຽບຮ້ອຍ. ນອກຈາກນັ້ນ, ພະນັກງານລັດຖະກອນແຕ່ລະພາກສ່ວນຍັງໄດ້ພ້ອມພາກັນອະນາໄມ, ຜັດຖູ, ລ້າງ, ທຳຄວາມສະອາດ ແລະ ຕົບແຕ່ງປະດັບປະດາສະຖານທີ່ຫ້ອງປະຊຸມພາຍໃນສະໂມສອນ, ຕິດທຸງພັກ, ທຸງຊາດ ໃຫ້ມີສີສັນຈົບງາມ. ບັນດາພະແນກການໄດ້ຕັ້ງບູດວາງຮູບພາບການເຄື່ອນໄຫວວຽກງານຂອງແຕ່ລະພະແນກການ, ອົງການຂອງຕົນຢ່າງມີສີສັນ ແລະ ຖະໜົນຫົນທາງ, ທາງຊອຍຕ່າງໆ ກໍໄດ້ປະດັບປະດາດ້ວຍທຸງພັກ, ທຸງຊາດ, ທຸງທິວ ແລະ ຄຳຂວັນຕ່າງໆ ແລະ ປະຊາຊົນບັນດາເຜົ່າແຕ່ລະບ້ານ ກໍໄດ້ອອກແຮງງານລວມອະນາໄມຕາມເສັ້ນທາງຫຼວງ, ປະດັບປະດາເຮືອນຊານເຊັ່ນດຽວກັນ.